ຂ່າວດີສຳລັບ ສປປ ລາວ ແລະ ມາເລເຊຍເນາະ ທີ່ວ່າຈະໄດ້ມີການເປີດໂຕເສັ້ນທາງການຄ້າທາງລົດໄຟ ແລະກະທາງທະເລເນາະ ແຫ່ງໃໝ່ ເພື່ອເສີມສ້າງລະບົບຂົນສົ່ງໃນພາກພື້ນເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີສຳລັບລາວ ແລະ ມາເລເຊຍ ເພາະວ່າໃນຊ່ວງ 2-3 ວັນທີ່ຜ່ານມາ ກໍຄືວ່ານາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ໄປຢ້ຽມຢາມປະເທດມາເລເຊຍເນາະ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍກ່ຽວຂ້ອງກັບລາວ ແລະ ມາເລເຊຍເນາະ ທີ່ວ່າ 2-3 ວັນທີ່ຜ່ານມາ ກໍຄືວ່າມີຜູ້ນຳຂອງປະເທດລາວ ຊື່ວ່າທ່ານ ສອນໄຊ ສີພັນດອນເນາະ ຫຼືວ່ານາຍົກລັດຖະມົນຕີຂອງ ສປປ ລາວ ໄດ້ໄປຢ້ຽມຢາມມາເລເຊຍເນາະ ຕາມການເຊື້ອເຊີນຂອງປະທານປະເທດມາເລເຊຍ ແລະ ໃນປັດຈຸບັນເນາະ ກໍຄືວ່າມີຂ່າວອອກມາທີ່ວ່າລາວ ແລະ ມາເລເຊຍຈະໄດ້ມີການເປີດໂຕເສັ້ນທາງການຄ້າທາງລົດໄຟ ແລະກະທະເລເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີຫຼາຍສຳລັບ ສປປ ລາວເຮົາເນາະ. ແຕ່ກ່ອນອື່ນທີ່ເຮົາຈະໄປເບິ່ງຂ່າວ ຂໍໃຫ້ທ່ານຜູ້ຊົມເນາະ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆເນາະ. ເພາະວ່າໃນປັດຈຸບັນທາງຊ່ອງກະຍັງບໍ່ມີລາຍໄດ້ຈາກບ່ອນນີ້ເທື່ອເນາະ. ກະຢ່າລືມເນາະ ສຳລັບທ່ານຜູ້ຊົມຄົນໃດທີ່ເຂົ້າມາເບິ່ງແລ້ວ ກະຢ່າລືມສະໜັບສະໜູນກັນ ຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອວ່າຂ້າພະເຈົ້າອັບຄລິບໄປແລ້ວ ທ່ານຜູ້ຊົມຈະໄດ້ບໍ່ພາດຂ່າວສານຂອງປະເທດລາວເນາະ. ຢ່າລືມຝາກກົດຕິດຕາມຊ່ອງໃຫ້ກັນແດ່. ແລະ ບັດນີ້ເຮົາມາເບິ່ງເນື້ອໃນຂ່າວເນາະ ທີ່ວ່າລາວ ແລະ ມາເລເຊຍຈະມີການເປີດໂຕເສັ້ນທາງການຄ້າທາງລົດໄຟ ແລະກະທາງທະເລເນາະ ຂໍອະໄພ. ກໍຄືວ່າອັນນີ້ເປັນເລື່ອງທີ່ດີຫຼາຍທ່ານຜູ້ຊົມ ເພາະວ່າໃນປັດຈຸບັນລາວເປັນແລນລັອກເນາະທ່ານຜູ້ຊົມ ກໍຄືວ່າປະເທດລາວເປັນພູມສັນຖານທີ່ຕັ້ງ ຫຼືວ່າເປັນປະເທດທີ່ບໍ່ມີຊາຍແດນຕິດກັບທະເລເນາະ ແລະ ເຮັດໃຫ້ການຄ້າກະຫຍຸ້ງຍາກ. ແຕ່ວ່າໃນປັດຈຸບັນຖືວ່າມີຄວາມສະດວກສະບາຍເນາະ ເພາະວ່າລາວກະມີທ່າເຮືອຢູ່ທີ່ຫວຽດນາມເນາະ ແລະກະມີທາງລົດໄຟລາວຈີນທີ່ວ່າເຊື່ອມຈີນເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະ ໃນອະນາຄົດກໍຄືວ່າຈະເຊື່ອມໄທເນາະ ແລະກະເຊື່ອມມາເລເຊຍ. ອັນນີ້ກໍຖືວ່າເປັນເລື່ອງທີ່ດີຫຼາຍ ແລະ ຖ້າຫາກວ່າເວົ້າເຖິງປະເທດລາວບາດນີ້ ອະນາຄົດກໍຄືວ່າມີໂອກາດທີ່ຈະກ້າວໄປສູ່ປະເທດທີ່ພັດທະນາກໍເປັນໄປໄດ້ເນາະ ເພາະວ່າໃນປັດຈຸບັນກໍຖືວ່າມີຊົງເນາະ. ຖ້າຫາກວ່າຜູ້ໃດບໍ່ເຂົ້າໃຈວ່າມີຊົງ ກໍຄືວ່າມີແນວໂນ້ມເນາະ ເບິ່ງຊົງແລ້ວ ຫຼືວ່າເບິ່ງທິດທາງແລ້ວ ໜ້າຈະໄປໃນທິດທາງທີ່ມັນພັດທະນາຫຼາຍກວ່ານີ້ເນາະທ່ານຜູ້ຊົມ. ອັນນີ້ກໍຕິດຕາມໄປນຳກັນຫັ້ນແຫຼະ ເຮົາກໍບໍ່ຮູ້ວ່າມັນຈະເປັນແນວໃດໃນອະນາຄົດ ແຕ່ເບິ່ງວ່າໃນຊ່ວງນີ້ຜູ້ນຳລາວ ຫຼືວ່າການນຳຂັ້ນສູງຂອງ ສປປ ລາວ ກໍຖືວ່າມີການໄປຢ້ຽມຢາມຫຼາຍໆປະເທດເນາະ ບໍ່ວ່າຈະເປັນໃນອາຊຽນ ຫຼືວ່າກໍຄືວ່າໃນປັດຈຸບັນທີ່ມີຂ່າວອອກມາ ກໍຄືທ່ານ ທອງລຸນ ສີສຸລິດ ຈະໄປຮ່ວມກອງປະຊຸມຢູ່ທີ່ຍີ່ປຸ່ນທ່ານຜູ້ຊົມ. ອັນນີ້ກະໄປເບິ່ງເນາະວ່າຈະໄປປຶກສາຫາລືກັນໃນເລື່ອງໃດເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ ເພາະວ່າໃນຊ່ວງທີ່ຜ່ານມາ ບໍ່ວ່າຈະເປັນຫວຽດນາມຫຍັງຕ່າງໆເນາະ ຫຼືວ່າກຳປູເຈຍ ເພາະວ່າກໍມີອີກຂ່າວໜຶ່ງທີ່ວ່າລາວ ແລ້ວກະຫວຽດນາມ ກຳປູເຈຍ ຈັບມືກັນເນາະ. ອັນນີ້ສາມຜູ້ນຳ ດຽວເຮົາຈະເອົາມາຝາກໃນ EP ຕໍ່ໄປທ່ານຜູ້ຊົມ. ແຕ່ EP ນີ້ເຮົາຈະມາເວົ້າເຖິງລາວ ແລະ ມາເລເຊຍເນາະ ທີ່ວ່າຈະມີການເປີດການຄ້າທາງລົດໄຟ ແລະກະທາງທະເລເນາະ. ດຽວເຮົາໄປເບິ່ງໃນຂ່າວທີ່ທາງເພຈປະກາດເຂົາເຈົ້າໄດ້ຂຽນເອົາໄວ້ກ່ອນທ່ານຜູ້ຊົມ ເພາະວ່າເຂົາເຈົ້າໄດ້ຂຽນເອົາໄວ້ໜ້າສົນໃຈຫຼາຍໆທ່ານຜູ້ຊົມ. ດຽວເຮົາໄປຟັງນຳກັນກ່ອນເນາະ. ກໍຄືລາວ ແລະ ມາເລເຊຍໄດ້ເປີດໂຕເສັ້ນທາງການຄ້າເນາະ ທາງລົດໄຟ ແລະກະທາງທະເລແຫ່ງໃໝ່ ເພື່ອເສີມສ້າງລະບົບການຂົນສົ່ງໃນພາກພື້ນ, ສົ່ງເສີມການຮ່ວມມືທາງເສດຖະກິດ ແລະ ການເຊື່ອມຕໍ່ອາຊີຕາເວັນອອກສຽງໃຕ້ ເຂົ້າກັບເສັ້ນທາງການຄ້າໂລກ, ອີງຕາມການລາຍງານຂອງເວັບໄຊຂ່າວການຂົນສົ່ງທາງລົດໄຟເນາະ. ໃນວັນທີ 25 ພຶດສະພາ, ບໍລິສັດທ່າເຮືອປີນັງເນາະ ແລະ ບໍລິສັດທ່າບົກທ່ານາແລ້ງຂອງ ສປປ ລາວ ໄດ້ລົງນາມບັນທຶກການຮ່ວມມື MOC ເພື່ອພັດທະນາຄວາມຄິດລິເລີ່ມແຫ່ງຍຸດທະສາດນີ້ເນາະ. ບົດບັນທຶກແຫ່ງນີ້ໄດ້ຮັບການລົງນາມໂດຍປະທານບໍລິສັດ ທ່ານ ຈັນສະໝອນ ສິດທິໄຊ ແລະກະປະທານບໍລິສັດ MMC Plus ເນາະ. ເສັ້ນທາງການຄ້າທາງລົດໄຟທະເລນີ້ເຊື່ອມຕໍ່ລົດໄຟຈີນລາວເຂົ້າກັບຝັ່ງຕາເວັນຕົກຂອງມາເລເຊຍ, ເພີ່ມການເຊື່ອມຕໍ່ເສັ້ນທາງໃນຫຼາຍຮູບແບບ ແລະ ສະໜັບສະໜູນວິໄສທັດຂອງລາວໃນການເປັນປະເທດເສດຖະກິດທີ່ເຊື່ອມຕໍ່ທາງບົກ ທ່ານຜູ້ຊົມ. ເສັ້ນທາງການຄ້າທາງລົດໄຟທະເລຈະສົ່ງເສີມການຈັບກຸມພາກພື້ນ MMC Plus ຄຸ້ມຄອງທ່າເຮືອຫ້າແຫ່ງໃນມາເລເຊຍ ແລະ ມີຄວາມມຸ່ງໝັ້ນທີ່ຈະເສີມສ້າງບົດບາດຂອງມາເລເຊຍ ໃນຖານະເປັນສູນກາງການຂົນສົ່ງ. ທ່ານ ອັສມານ ຍັງໄດ້ກ່າວວ່າ ເສັ້ນທາງນີ້ ຈະຊ່ວຍຫຼຸດຜ່ອນເວລາໃນການຂົນສົ່ງ, ຫຼຸດຜ່ອນຄ່າໃຊ້ຈ່າຍໃນການຂົນສົ່ງ ແລະ ສົ່ງເສີມການເຊື່ອມປະສານຂອງອາຊຽນເນາະ. ໂອ້ ອັນນີ້ກໍຖືວ່າເປັນເລື່ອງທີ່ດີເນາະ ສຳລັບມາເລເຊຍ ແລະກະລາວ. ແນ່ນອນລາວກໍຈະມີທາງອອກ ຫຼືວ່າມີເສັ້ນທາງໃນການຂົນສົ່ງສິນຄ້າໄປມາເລເຊຍເນາະ, ສິນຄ້າລາວກໍຈະເຂົ້າມາເລເຊຍຫຼາຍຂຶ້ນ. ແຕ່ວ່າສິນຄ້າລາວໃນປັດຈຸບັນກໍຄືວ່າຍັງບໍ່ມີຫຼາຍເທື່ອເນາະທ່ານຜູ້ຊົມ, ເພາະວ່າລາວຍັງເປັນປະເທດທີ່ເພິ່ງພາການນຳເຂົ້າຢູ່. ແຕ່ໃນອະນາຄົດເນາະ ຖ້າຫາກວ່າເຮົາເບິ່ງໃນອະນາຄົດ ລາວມີຂໍ້ດີຫຼາຍຢ່າງເນາະ ທີ່ວ່າຈະມີເຮັດໃຫ້ການຄ້າລະຫວ່າງປະເທດຫຍັງຕ່າງໆ ມີຄວາມເພີ່ມຂຶ້ນ ຫຼືວ່າມີການເພີ່ມຂຶ້ນທ່ານຜູ້ຊົມ. ກໍຄືວ່າ ສປປ ລາວເນາະ ແມ່ນໄດ້ເພິ່ງພາການຮ່ວມມືໃນພາກພື້ນ ເນື່ອງຈາກເສດຖະກິດທີ່ມີຂະໜາດນ້ອຍເນາະ ແລະກະຕັ້ງຢູ່ໃນພູມສາດທີ່ວ່າບໍ່ມີທາງອອກສູ່ທະເລ. ການເຊື່ອມຕໍ່ທາງທະເລມີຄວາມເຂັ້ມແຂງ ມາເລເຊຍກັບອິນເດຍ ແລະ ອາຟຣິກາ ເຮັດໃຫ້ທ່າເຮືອປີນັງກາຍເປັນປະຕູເສັ້ນທາງທີ່ເໝາະສົມສຳລັບ ສປປ ລາວເນາະ. ເຊິ່ງວ່າໃນປັດຈຸບັນການລົງທຶນຂອງມາເລເຊຍມີມູນຄ່າທັງໝົດລະແມ່ນ 946 ລ້ານໂດລາສະຫະລັດ, ກວມເອົາ 88 ໂຄງການ ແລະ ຖືກຈັດຢູ່ໃນອັນດັບທີສີ່ຂອງການລົງທຶນຕ່າງປະເທດຢູ່ໃນ ສປປ ລາວ. ພ້ອມທັງໄດ້ສະເໜີໃຫ້ລັດຖະບານມາເລເຊຍສືບຕໍ່ຊຸກຍູ້ລະດົມນັກທຸລະກິດມາເລເຊຍເຂົ້າມາລົງທຶນຢູ່ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະຂະແໜງການບໍລິມະສິດຂອງລັດຖະບານເນາະ. ເຊິ່ງໃນປີ 2024 ທີ່ຜ່ານມາ, ການຄ້າຂອງສອງຝ່າຍມີມູນຄ່າຫຼາຍກວ່າ 43 ລ້ານໂດລາສະຫະລັດ ເມື່ອປຽບໃສ່ກັບປີ 2023 ທີ່ຜ່ານມາເນາະ ມີພຽງແຄ່ວ່າ 30 ລ້ານໂດລາສະຫະລັດ, ກໍຄືວ່າເພີ່ມຂຶ້ນມາ 13 ລ້ານໂດລາສະຫະລັດເນາະ ສຳລັບການຄ້າຂອງສອງປະເທດລະຫວ່າງລາວ ແລະ ມາເລເຊຍ. ກໍຄືວ່າໃນນີ້ເນາະ ສຳລັບໃນຂ່າວນີ້ລະແມ່ນເຮົາກໍຈະຮູ້ວ່າມາເລເຊຍເນາະ ຕິດຢູ່ໃນອັນດັບສີ່ຂອງການລົງທຶນຕ່າງປະເທດຢູ່ໃນລາວເນາະ, ກໍຄືວ່າຕິດອັນດັບສີ່ ອັນດັບໜຶ່ງກໍໜ້າຈະເປັນຈີນແຫຼະທ່ານຜູ້ຊົມເນາະ, ຫຼາຍໆຄົນກໍອາດຈະຮູ້ດີແມ່ນບໍ່? ແຕ່ອັນດັບສີ່ກໍຄືມາເລເຊຍ ແລະວ່າໃນປັດຈຸບັນເອງ ລາວກໍຄືວ່າຈະມີທ່າເຮືອຢູ່ທີ່ມາເລເຊຍເນາະ ແລະ ຈະມີການຂົນສົ່ງຜ່ານທາງລົດໄຟ ກໍຄືວ່າຈະມາເຊື່ອມລົດໄຟລາວຈີນນັ້ນເອງທ່ານຜູ້ຊົມ. ອັນນີ້ກໍຖືວ່າເປັນເລື່ອງທີ່ດີໃນອະນາຄົດສຳລັບ ສປປ ລາວເອງເນາະ ທີ່ວ່າຈະມີການກ້າວກະໂດດໄປຢູ່ໃນຂັ້ນນັ້ນເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະກໍຊົມເຊີຍເນາະ, ກໍຖືວ່າເຫັນຄວາມພະຍາຍາມຂອງທາງການລາວ ແລະກໍມີຫຼາຍໆເພຈ ຫຼືວ່າຫຼາຍໆສື່ ຂະໜາດສື່ຝັ່ງໄທເອງກໍຍັງໄດ້ນຳສະເໜີຊື່ນຊົມປະເທດລາວເນາະ. ອັນນີ້ກໍຖືວ່າຊົມເຊີຍເປັນເລື່ອງທີ່ດີຫຼາຍ. ອັນນີ້ກໍເປັນຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ ກໍຄືວ່າເປັນຂ່າວດີທີ່ວ່າລາວຈະມີເສັ້ນທາງໄປເຊື່ອມມາເລເຊຍເນາະ, ລາວຈະເປັນທາງຜ່ານໃນການຂົນສົ່ງສິນຄ້າຕ່າງໆ, ສິນຄ້າລາວກໍຈະເຂົ້າໄປມາເລເຊຍຫຼາຍຂຶ້ນໄປ ແລະກໍເຊື່ອວ່າໃນອະນາຄົດລາວຈະເຊື່ອມຫຼາຍໆປະເທດເນາະ ດ້ວຍການພະຍາຍາມຂອງຈີນນັ້ນແຫຼະ ແມ່ນບໍ່ທ່ານຜູ້ຊົມ? ຖ້າຫາກວ່າເຮົາສັງເກດເບິ່ງແລ້ວ ການທີ່ຈີນມາເຊື່ອມລົດໄຟລາວນີ້ນະ ຈີນເບິ່ງການໄກເນາະ. ຈີນນີ້ຖືວ່າເປັນປະເທດທີ່ມີຫົວຄິດໄວເນາະ, ເຂົາເບິ່ງການໄກ ຄືວ່າການທີ່ເຂົາມາເຊື່ອມລາວນີ້ ເຂົາມີເປົ້າໝາຍທີ່ຈະເຊື່ອມໄທ ເຊື່ອມໄປຫຼາຍໆປະເທດໃນອາຊີ ຫຼືວ່າຂອງເຮົານີ້ນະເນາະ. ອັນນີ້ກໍຖືວ່າຈີນກໍຄືວ່າຈະມີການເຊື່ອມທຸກປະເທດໃຫ້ໄດ້ເນາະ, ອັນນີ້ຖືວ່າຊົມເຊີຍ ບໍ່ວ່າຈະເປັນຫວຽດນາມຫຍັງຕ່າງໆເນາະ ມີການເຊື່ອມໃຫ້ໄດ້. ອັນນີ້ກໍຕິດຕາມໄປນຳກັນເນາະ ໃນອະນາຄົດວ່າຈະເປັນຈັ່ງໃດ. ແລະທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເນາະ ທີ່ວ່າເບິ່ງຊ່ອງຂອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ແລະສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.